ນີ້ຈະແມ່ນເຫດການສອງໂຈນທີ່ບຸກເຂົ້າໄປປຸ້ນຮ້ານທອງຢູ່ໃນປະເທດໄທ ປະເທດເພື່ອນບ້ານເຮົາເອງ ອັນນີ້ເນາະ. ຄາດວ່າສອງຄົນນີ້ອາດຈະເປັນຄົນລາວເນາະ ທີ່ຂ້າມແດນຈາກປະເທດລາວເຂົ້າໄປສູ່ປະເທດໄທ ໂດຍການໄປເຊົ່າລົດຈັກຄັນໜຶ່ງ ແລ້ວກໍເຂົ້າໄປປຸ້ນໃນຮ້ານຄຳນັ້ນເອງເນາະ ໂດຍການກະໂດດເຂົ້າໄປ ແລ້ວກະຍິງປືນໜຶ່ງນັດ ປ້ອງ ແລ້ວກະເຂົ້າໄປ ແລ້ວກະນີ້ຄືການປຸ້ນເນາະ. ຫຼັງຈາກນັ້ນໃຊ້ເວລາ 1 ນາທີກໍສາມາດອອກຈາກເຫດການນັ້ນແລ້ວເນາະ. ຫຼັງຈາກນັ້ນກໍໃຊ້ລົດສະກູບປີ້ສີດຳເນາະ ໂດຍການຂີ່ໄປຖິ້ມໄວ້ຢູ່ໃນແຄມຂອງ ແລ້ວກໍໃຊ້ເຮືອຫຼົບໜີຂ້າມໄປປະເທດລາວ. ເຫດການນີ້ແມ່ນເກີດຂຶ້ນໃນວັນທີ 4 ເດືອນສິງຫາ ປີ 2026 ນັ້ນເອງເນາະ. ຖ້າໃຜພົບເຫັນ ກະສາມາດແຈ້ງເບາະແສໃຫ້ທາງເຈົ້າໜ້າທີ່ໄດ້ເນາະ ນັ້ນເອງ. ກໍຈະມີຂ່າວໆປະມານນີ້ເນາະ.